ຕາມເບິ່ງນະ. ຈັກວ່າຫຼິ້ນກັນເຖິງເນາະ ຈັກເນາະ. ບໍ່ຕິດກັນມັນຊິຢູ່ບໍ່ ຜູ້ຊາຍແມ່ຍິງບໍ່? ຄັນບໍ່ມັກ ຄັນມັກກັນແລ້ວມັນຈັ່ງຕິດກັນ. ໂດຍ. ມັນລັກໃຈລູກໃຈຜົວ. ຄົນແບບນີ້ ຄົນບໍ່ສັດບໍ່ຊື່ນະເຂົາ. ຜົວໃໝ່ມັນບໍ່ໄດ້ຮັບຜິດຊອບເດ້ ບໍ່ໄດ້ສົ່ງເດ້. ຊິບ້າບໍ່? ຊີ້ນບໍ່ໄດ້ກິນ ໜັງບໍ່ໄດ້ແຫ້ນ ກະດູກຊິມາແຂນຄໍບໍ່ໄດ້. ເສຍເງິນເສຍຄຳນີ້ແຫຼະ. ເວົ້າກັນແລ້ວແຫຼະເນາະ. ເວົ້າແລ້ວລະ. ເວົ້າງ່າຍ ຕັດເບິດນະບັດນີ້ເນາະ. ຕັດແລ້ວ. ແລ້ວແຕ່ຂ້ອຍດອກ ຂ້ອຍຢາກອີດູລູກບໍ່ນີ້ນະ. ຊື້ນົມຖົງໜຶ່ງບໍ່ ສອງຖົງກໍແລ້ວແຕ່ຂ້ອຍ ໄປຕ້ອນເນາະ. ແຕ່ຂ້ອຍຍັງຄິດຢູ່ ຂ້ອຍຄິດດຽວນີ້ ຂ້ອຍບໍ່ຢາກເອົາຫຍັງໃຫ້ແລ້ວນະ. ເຂົາມີປັນຍາ ເຂົາຈັ່ງເອົາ ແບບນີ້ແຫຼະ. ຄັນເຂົາວ່າເດືອນ 12 ເດ້ ເຂົາໄລ່ນີ້ໄດ້ຫ້າມື້ ເຂົາໃຫ້ໜີຈາກນີ້. ພໍ່ເມຍເກົ່ານີ້ ເດືອນ 12 ນີ້ໃຫ້ຄົ້ນຄວ້າບ່ອນຢູ່ ບໍ່ໃຫ້ຢູ່ນີ້ແຫຼະ ດິນເຂົາເດ້. ດິນເມຍເກົ່ານີ້ ມີແຕ່ແນວຫຍຸ້ງມັນນະຫຍັງ. ຢູ່ກັບປະຕູແລ້ວບັດນີ້ພີ່ນ້ອງເອີຍເນາະ. ບໍ່ໄດ້ອັນນັ້ນເດ້ພີ່ນ້ອງເອີຍ ມານັ່ງຄຽງຂ້າງເຮົາເດີ. ເອົ້າ ສະບາຍດີເດີພີ່ນ້ອງເອີຍເນາະ. ສະບາຍດີ. ເຫັນລາວນັ່ງຈົ່ມຢູ່ກີ້ນີ້ ນີ້ໃດ ຈົ່ມແລ້ວ ຢູ່ຜູ້ດຽວແລ້ວ ລູກເມຍກໍປະແລ້ວ. ລູກເມຍປະ ລູກເມຍຖິ້ມແລ້ວ ຢູ່ຜູ້ດຽວ ກິນຜູ້ດຽວ ບໍ່ມີຄົນຮັບຮອງ. ຍາມເປັນເຈັບເປັນໄຂ້ກໍໄປຫາຊອກເອົາແຫຼະ ຜູ້ຊິໄດ້ຊິໄປສົ່ງໂຮງໝໍ ຕົວເອງໄປຊອກເອົາເອງ ບໍ່ຄືແຕ່ກີ້ ຄອບຄົວລູກເມຍຮັບປະກັນ ເຈັບໄຂ້ເຂົາເອົາເຂົ້າໂຮງໝໍ. ນີ້ສະເໜີພໍ່ບ້ານພໍ່ເມືອງ ດຽວນີ້ບໍ່ມີຜູ້ຮັບຮອງພໍແລ້ວ ຢູ່ແບບໂດດດ່ຽວນະ ກິນຜູ້ດຽວ. ຢູ່ໄປຊື່ໆບໍ່ດຽວນີ້ນະ? ຢູ່ໄປຊື່ໆນີ້ແລ້ວ ນີ້ ປູກໝາກເຜັດ ພໍໄດ້ກິນໄດ້ຫຍັງໄປລະ ຢ່າແຫຼະ. ມັນຈັ່ງໃດ ມັນເວນກຳມາເດ້ ຮອດລະ. ໂດຍ. ມັນເປັນໄປ ມັນເປັນໄປຊີວິດນີ້. ພໍດີໄດ້ຍິນຂ່າວພີ່ນ້ອງເອີຍເນາະ ມາບຸນກັນໄດ້ຍິນຂ່າວວ່າພໍ່ຕູ້ກັບເມຍ ແຕ່ບໍ່ຮູ້ວ່າໃຜປະໃຜໄດ້ ອັນໄດ້ຍິນຂ່າວນີ້. ເມຍປະເມຍ. ເມຍບໍ່? ເມຍປະ ເມຍມີໃໝ່ ນອກໃຈ ເມຍນອກໃຈ. ມີໃໝ່ ມັນຢາກໄດ້ຜູ້ນັ້ນ ຜູ້ນັ້ນພໍ່ກະໝ້າຍ ລູກຫ້າຄົນແລ້ວ. ພໍ່ກະໝ້າຍ? ລູກຫ້າຄົນ. ອັນພໍ່ໝ້າຍຜູ້ນັ້ນ ອັນເມຍ ອັນເມຍຕິດນີ້ ຜູ້ເມຍຊິເອົານີ້ ເຂົາມາຂໍແລ້ວ ຫວ່າງວັນທີ 5 ເດືອນນີ້ນີ້ ຂໍແລ້ວ. ວັນທີ 5 ທີ່ຜ່ານມານີ້? ເດືອນນີ້ແຫຼະ. ອໍ ເດືອນນີ້ແຫຼະ. ບໍ່ໄປໃກ້ເລີຍ. ພໍ່ເຖົ້າກັບ ບໍ່ໄປໃກ້ເລີຍ. ເຈົ້າບໍ່ໄດ້ໄປໃກ້ແລ້ວ? ບໍ່. ພໍ່ເຖົ້າແມ່ເຖົ້າ ເຂົາວ່າເປັນຫຍັງບໍ່ໄປກິນໝູກິນຫຍັງນຳເຂົາ ພໍອີ່ມ ອີ່ມແຂນອອກນອກອອກນອກເລີຍນະ. ກໍເຫັນໜ້າຜູ້ຊາຍຜູ້ມາຂໍຫັ້ນກໍອີ່ມເລີຍເຂົາ. ມັນພິມານີ້ເປັນປີສອງປີແລ້ວ. ເພິ່ນຫຼິ້ນກັນນະ ພິເອົາເມຍພໍ່ນີ້. ລົມຫາໂທຫາແຊັດຫາໄປນັ້ນ ເຮົາບໍ່ໄດ້ຊູບໄປຫາກັນດອກ. ເຮົາກໍບໍ່ຮູ້ ບໍ່ນຶກບໍ່ຝັນເລີຍນະ ແບບ ສຳເອີ້ນວ່າຂີ້ໃສ່ຫົວໃຈກັນລະ. ເວົ້າກັນວັນທີ 5 ເດືອນນີ້ແຫຼະ ວັນທີ 5 ເດືອນ 6 ເວົ້າກັນ. ທາງເຈົ້າ ເວົ້າເລື່ອງປະນະ. ເວົ້າກັນຮຽບຮ້ອຍແລ້ວ? ເວົ້າກັນ. ຈົບແລ້ວບໍ່? ຈົບແລ້ວ. ຂາດແລ້ວເນາະ. ມັນເວົ້າແຕ່ບໍ່ມັກຫັ້ນແຫຼະ ເຂົາຖາມເຫດຜົນອັນຫຍັງ ບໍ່ມີ ກໍເຫດຜົນອັນນັ້ນແຫຼະ ມັກຕິດໝໍນັ້ນຫັ້ນແຫຼະ ແຕ່ມັນບໍ່ກ້າເວົ້າ. ມີແຕ່ວ່າບໍ່ມັກເຈົ້າ ບາດນີ້. ຫຼັງຈາກເວົ້າຄວາມກັນແລ້ວ ຕອນ 5 ໂມງແລງ ເວົ້າຄວາມແລ້ວ 10 ໂມງກາງຄືນມັນມາຕ້ອນເອົາໄປເລີຍ. ເຈົ້າບໍ່ວ່າແນວໃດ ບໍ່ຂີ້ໃສ່ຫົວໃຈກັນບໍ່? ດຽວກະດອກພຸ້ນ. ເວົ້າງ່າຍ ເວົ້າຕອນເຊົ້າ ຕອນແລງນະ ທາງນັ້ນ ຊ່ຳເຂົາລັກເອົາກັນແຫຼະນະ ເຂົາລັກເອົາກັນແຫຼະ. ເພິ່ນອາດຈະຫຼິ້ນກັນແຕ່ເຫິງແຫຼະ ຄືເຈົ້າວ່ານະ. ຂ້ອຍຈັ່ງເປັນແບບນີ້ ຈັ່ງເຖິງຂັ້ນນີ້. ໂດຍ ຖືວ່າຂາດແລ້ວເນາະ ເລີກຂາດແລ້ວ. ແລ້ວນີ້ວັນສຸກນີ້ກະເຂົາມາກິນແຈ້ງ ວັນສຸກຊິມານີ້ ໄທບ້ານນີ້ມາກິນໝູກິນຫຍັງແຈ້ງແລ້ວ ເອົາຜູ້ສາວນີ້ເມືອນອນ ເມືອເຮືອນຜົວ. ເມືອຢູ່ພຸ້ນບາດນີ້. ເມືອຢູ່ພຸ້ນແຈ້ງ ບໍ່ທັນແຕ່ງ ເດືອນ 2 ແຕ່ງ. ເດືອນ 2 ປີຊິມາ. ປີຊິມາ ວັນສຸກນີ້ເຂົາມາຮັບເອົາເມືອພຸ້ນ ກິນແຈ້ງບ້ານແຈ້ງເມືອງ ກິນໝູກິນຫຍັງແຈ້ງບ້ານ. ບ້ານໃດຜົວ? ນີ້ບ້ານຢູ່ນອກນະ ບ້ານວັງກຸງ ບ້ານໜອງກຸງ. ບ້ານໜອງກຸງ ທາງເຂົ້ານີ້ ນີ້ນະ ທາງແວ່ບຶງຂົວ ໄປແຕ່ພີ້ ແວ່ບຶງຊາຍ ຄັນມາແຕ່ພຸ້ນແວ່ບຶງຂົວ. ອໍ ນີ້ບໍ່? ອໍ ອັນໝູ່ບ້ານອັນບໍ່ໄດ້ໃຫຍ່ເນາະ. ບໍ່ໃຫຍ່ດອກ. ນັ້ນແຫຼະ ແຄມທາງຫັ້ນແຫຼະ. ແຄມທາງ. າງເລກທີ 13 ນັ້ນ ເລກ 9 ນະ. ໂດຍ ໂດຍ ອໍ ຢ່າມັນ ກໍຄືເມຍປະເນາະ. ເມຍປະ ບໍ່ແມ່ນລາວປະເມຍບາດ ເມຍປະລອຍ. ອັນບັດນີ້ລູກເຕົ້າເຈົ້າໄດ້ເຮັດ ລູກເຕົ້າພຸ້ນແຫຼະ ບໍ່ເອົາແລ້ວ ມັນໜ້ອຍ ເຮັດແນວໃດ. ມີແຕ່ແມ່ ຕາມເວົ້າກັນຕົກລົງກັນຕະກີ້ຫັ້ນ ລູກເຂົາໃຫ້ແລ້ວ ໃຫ້ເຈົ້າຫັ້ນບໍ່? ເຮົາເອົາລູກ ເຮົາຢາກເອົາລູກເຮົາໄດ໋. ເວົ້າກັນແຕ່ເທື່ອໜຶ່ງແລ້ວ ແຕ່ຕອນບໍ່ທັນເກີດ. ມັນເກີດມານີ້ກໍ 4-5 ເດືອນແລ້ວ ແຕ່ວ່າພໍ່ວ່າ ໂອ້ ເອົາກໍຈັກຊິເອົາໄປເຮັດຫຍັງລູກ. ລູກນ້ອຍໆແດງໆ ເຮັດຈັ່ງໃດ ພໍດີລຳບາກ ຢ່າ ປະໃຫ້ເຂົາ ບໍ່ຈັກຊິລ້ຽງເດ້ເນາະ. ອີຫຍັງ ເງິນຊິຊື້ນົມໃຫ້ກິນກໍບໍ່ມີເນາະ. ໂອ້ ເວົ້າຊື້ເຂົ້າຊື້ນ້ຳກິນກໍທັງຍາກ. ກໍເລີຍໃຫ້ ໃຫ້ເຂົາພຸ້ນແຫຼະ ຢູ່ ພໍ່ເຖົ້າແມ່ເຖົ້າເນາະ. ມີແຕ່ຄິດຮອດຄິດຫຍັງ ບາງເທື່ອກໍ ພະຍາຍາມເອົາ ດົນໆໄປເທື່ອໜຶ່ງໄປ. ຫອມແກ້ມຫອມຫຍັງແລ້ວມານອນມາຫຼິ້ນ. ໂດຍ ໂດຍ. ມັນຊິຮູ້ຫຍັງເດັກນ້ອຍ. ຍັງໄດ້ຈັກເດືອນແລ້ວນະ? 4 ເດືອນ 4 ເດືອນ 5 ເດືອນນີ້ແຫຼະ. ປະມານ 5 ເດືອນເນາະ. ເພາະວ່າ 5 ເດືອນ 5 ເດືອນ ຊ່ວງເຂົາເຂົ້າມາຫາ ອັນລູກລາວແຂນຫັກຫັ້ນນະ ໄປຫາເຈົ້າກໍບໍ່ເຫັນຕອນນັ້ນກໍໄດ້ເນາະ ເຫັນແຕ່ລູກເຈົ້າ ເມຍເຈົ້າກໍບໍ່ໄດ້ເຫັນເຈົ້າຕອນນັ້ນກໍໄດ້. ເຈົ້າໄປຫາຍິງປາບໍ່? ເອີ ເນາະ ຫຼາຍເມຍມັນໄປຫາກິນ ຫານັ້ນຫາໜໍ່ໝອກໜໍ່ໄມ້ ເຮົາໄປຫາຍິງຫາຫຍັງ ຫາຜັກຫາຫຍ້າແຫຼະ ບໍ່ແມ່ນວ່າແຕ່ຍິງແຫຼະ. ໂດຍ ເລາະຫ້ວຍເລາະຮ່ອງ ເຮັດຫຍັງກໍເອົາມາເກັບຜັກໜໍ່ໄມ້ໜໍ່ສັງ. ມື້ນີ້ກໍໄປຫາກິນບໍ່ ມື້ນີ້ກໍໄດ້? ເອີ ມາແລ້ວຫັ້ນ ຜັກກັນຈອງ ເຕັມໂຈມໜຶ່ງໃຫ້ໝໍນັ້ນ ວ່າຊິບໍ່ພໍ ກັບປາຊິວ ມື້ນີ້ກໍໄດ້ ກຳໜຶ່ງປາຊິວໄປຫາສະຢູ່ແຖວນັ້ນ. ສ່ວນຫຼາຍຕອນເວັນນີ້ມາບໍ່ຢາກພໍ້ບໍ່? ບໍ່ຄ່ອຍຢູ່ບໍ່? ບໍ່ ດຽວນີ້ຢາກຢູ່ແຫຼະ ດຽວນີ້ ຢາກຢູ່ພໍ້. ຂາອັນປະເມຍນີ້ບໍ່? ເອີ ຂາປະເມຍມານີ້ບໍ່ໄດ້ສູ່ໄປທາງໃດ. ແຕ່ຕອນບໍ່ທັນປະເມຍບໍ່ພໍ້ອີ່ຫຼີກາງເວັນ ເພາະວ່າຫາກິນ ຫາກິນເນາະ ຫາກິນໃຫ້ເຂົາແຫຼະ ສູ່ລູກສູ່ເມຍ ທັງພໍ່ເຖົ້າຕານາຍ ອັນນີ້ເນາະ ຜູ້ດຽວຢູ່ຜູ້ດຽວແຫຼະ ຢາກກິນຫຍັງກໍກິນ ຫາລົງຊອກໆແຊກ ແລ້ວກໍໄດ້ກິນແລ້ວກໍຢາ ດຽວນີ້ແຫຼະ ຄືພວກລູກໃຫ້ຊ່ຳນີ້ກໍກຸ້ມດົນເຕີບແລ້ວນີ້ ມີນີ້ ກັບເຂົ້າ. ໂດຍ ໂດຍ ລວກກິນກັບເຂົ້າແຕ່ລະຄາບກໍແລ້ວ ເພາະຜູ້ດຽວເນາະ. ສະບາຍເນາະ ແຕ່ຕອນຢູ່ກັບລູກກັບເມຍນີ້ ໂອ້ ບໍ່ຫາບໍ່ໄດ້ເນາະ ບໍ່ຫາກໍບໍ່ໄດ້ ຢ້ານລູກຢ້ານເມຍບໍ່ໄດ້ກິນ. ອັນນີ້ຫຼາຍຄົນນີ້ ຫຼາຍຄົນແດ່ ບໍ່ໄດ້ຜັກກໍໄດ້ນົກໄດ້ໜູໂຕໜຶ່ງມາປົ່ນມາແຈ່ວກໍຍັງແຄນແດ່. ໂດຍ ຜັກນີ້ມັນຕອກມັນຕົ້ນແທ້. ອັນນີ້ລູກເມຍບໍ່ຢູ່ເນາະ ບໍ່ຢູ່ແລ້ວ ຄິດເຫັນແຕ່ໃບໜ້າ ຄິດເຫັນແຕ່ຄາວຢູ່ຄາວນອນຄາວກິນນຳກັນພຸ້ນແຫຼະ. ຮອດເດືອນບໍ່ປະກັນ? ບໍ່ທັນຮອດເດືອນ. ຍັງບໍ່? ວັນທີ 5 ເດືອນນີ້. ວັນທີ 5 ເດືອນໜ້າພຸ້ນແຫຼະຈັ່ງຮອດ. ເວົ້າຄວາມກັນວັນທີ 5 ເດືອນນີ້ ເດືອນ 6 ນີ້. ອັນນີ້ມັນວັນທີເທົ່າໃດແຫຼະ? ຫ້ວຍ ເກືອບຈະຮອດແລ້ວເດ້. ມື້ນີ້ວັນທີ 22. ຫັ້ນ 22 ມື້ນີ້ ຍັງ 8 ມື້ກໍໝົດຮອດເດືອນແລ້ວ ຄົບເດືອນ. ອໍ ແຕ່ວ່າກ່ອນຊິປະກັນນີ້ກໍຢູ່ເຮືອນຫຼັງນີ້ບໍ່ ຫຼືວ່າເພິ່ນຢູ່ເຮືອນພໍ່ເຖົ້າເລີຍ? ມັນນອນຢູ່ພຸ້ນ ເຮົານອນຢູ່ພີ້. ມັນ ໂອ້ຍ ຄົນອັນນີ້ຈັກແນວໃດນະ. ເອົາໃຈຍາກນີ້ກໍຢ່າມັນລະ. ໂດຍ ໂດຍ ເຮືອນນີ້ບາງເທື່ອກໍນອນນຳກັນຢູ່ ນອນນຳກັນມາປີໜຶ່ງ 2-3 ປີລະ. ຍັດໄປນອນພຸ້ນ. ເຮົາຖາມມັນເປັນຫຍັງໄປນອນພຸ້ນ? ໂອ້ຍ ເຮືອນນີ້ມັນນອນກໍຍາກ ໂຄບໆເຄບໆຢູ່ ຝົນກໍຮົ່ວ. ມັນເຮົາເວົ້າໄປຫຼາຍແນວ ແນວຄົນຢາກຖິ້ມຢາກປະກັນນະ ເວົ້າໄປຫັ້ນແຫຼະ. ບັດນີ້ນັ້ນເຈົ້ານັ້ນຢູ່ນຳທ້າຍກາງບ້ານກາງເມືອງຊິບໍ່ຕອນນີ້ນັ້ນ? ເອີ ຢູ່ນຳບ້ານນຳເມືອງນັ້ນ ບໍ່ທັນມີຜູ້ຮັບຜິດຊອບຕົວຈິງ. ແຕ່ກີ້ເຂົາມອບໃຫ້ເຮືອນຫຼັງນັ້ນ ເຮືອນເມຍຫັ້ນເປັນຜູ້ຮັບຜິດຊອບ. ບັດນີ້ເຮືອນເມຍກໍບໍ່ໄດ້ຮັບແລ້ວ ບໍ່ຮັບແລ້ວ ເຂົາປະແລ້ວ ເຂົາບໍ່ຮັບແລ້ວ ມອບໃຫ້ບ້ານໃຫ້ເມືອງ ມອບໃຫ້ການຈັດຕັ້ງ. ແລ້ວເພິ່ນຮັບແລ້ວບໍ່? ນາຍບ້ານ ເອີ ມີແຕ່ນາຍບ້ານພຸ້ນແຫຼະຮັບ. ໄປເວົ້າກັນແລ້ວ ນາຍບອກນາຍບ້ານໄປໝົດ ທັງຮອງທັງນັ້ນ. ເວົ້າຮຽບຮ້ອຍແລ້ວບໍ່? ຮຽບຮ້ອຍແລ້ວ ສີກໃບຢ່າຮ້າງແລ້ວ. ເວົ້າງ່າຍແບບເປັນຫຍັງມາກໍມີແຕ່ແລ່ນຫາ. ເອີ ໃນເຮືອນອັນນີ້ແຫຼະລູກ ຊາວນີ້ແຫຼະ ເທົ່ານັ້ນແຫຼະ. ແຕ່ເຂົາກໍບໍ່ໄດ້ມອບໃຫ້ເຮືອນຫຼັງນີ້ ເຂົາບໍ່ໄດ້ມອບໃຫ້ວ່າແບບຄືແຕ່ກີ້ ໃຫ້ເຮືອນຫຼັງນີ້ເປັນຜູ້ເບິ່ງຜູ້ແຍງຮັບຜິດຊອບເຈັບເປັນເອັນອຸ່ນນີ້. ມີແຕ່ວ່າແລ່ນຫາ ເອີ ມີແຕ່ເຮົາຊອກເອົາເອງ. ເຮົາວ່າບໍ່ຕ້ອງການໃຫ້ເຮືອນຫຼັງນັ້ນຫຼັງນີ້ມາຮັບຜິດຊອບ ເຮົາເອງນີ້ແຫຼະເວົ້າ ເຮົາຢາກຮ້າຍແດ່ແຫຼະ. ເນາະ ຕາຍກໍຕາຍ ເຮົາວ່າ ເຮົາເອງຊິເປັນຜູ້ຊອກຜູ້ຫາ ເຮົາໄປຢູ່ຫັ້ນກໍຢູ່ເຮືອນລູກເຮົາຢູ່ຫັ້ນ ເຮົາວ່າ. ມີແຕ່ຂຶ້ນກັບບ້ານກັບເມືອງການຈັດຕັ້ງ ເຮົາວ່າ ມີວຽກງານໃຫຍ່ໂຕໃດ ເຮົາມາຫາການຈັດຕັ້ງບ້ານເທົ່ານັ້ນ ສະເໜີເວົ້າບອກ. ບັດນີ້ນະ ເຈົ້າຊິຢູ່ແບບນີ້ຕະຫຼອດເລີຍບໍ່ ຫຼືວ່າຈັ່ງໃດ? ຢູ່ແບບນີ້ແຫຼະ ຄັນເຂົາວ່າເດືອນ 12 ເດ້ ເຂົາໄລ່ນີ້ໄດ້ຫ້າມ ເຂົາໃຫ້ໜີຈາກນີ້. ພໍ່ເມຍເກົ່ານີ້ ເດືອນ 12 ນີ້ໃຫ້ຄົ້ນຄວ້າບ່ອນຢູ່ ບໍ່ໃຫ້ຢູ່ນີ້ແຫຼະ ດິນເຂົາເດ້. ດິນເມຍເກົ່ານີ້ ມີແຕ່ແນວຫຍຸ້ງມັນນະ ຫຍັງວ່າ. ເວົ້າງ່າຍເດືອນ 12 ນີ້ເພິ່ນໃຫ້ຍ້າຍອອກຈາກນີ້ນະ. ໃຫ້ຍ້າຍອອກຈາກນີ້ ຢູ່ໃສກໍຢູ່. ແຕ່ບາງເທື່ອເຮົາກໍໄປຂໍ ຮ້ອງຂໍນຳເພິ່ນ ຂໍຢູ່ຕໍ່ ກໍບາງເທື່ອເພິ່ນໃຫ້ກໍໄດ້ຢູ່ ເພິ່ນບໍ່ໃຫ້ແລ້ວກໍ ຫາໝ່ອງໃໝ່ ຫາໝ່ອງໃໝ່ ແລ້ວກໍຊິຄົ້ນຄວ້ານຳແມ່ເຖົ້ານີ້ແຫຼະ ເມຍເກົ່າ ແຖວນີ້ແຫຼະ. ປຸກຕູບຢູ່ຫັ້ນຕໍ່ ຍ້າຍໄປເນາະ ພໍໄດ້ມີບ່ອນຕາຍໃສ່ລະຢາ. ມັນຈຳເປັນແລ້ວເດ້ຊີວິດ ຖ້າເຮົາຕາຍຢູ່ນີ້ ຊິມີຜູ້ອັນນັ້ນຢູ່ບໍ່? ອ້າວ ກໍບ້ານເມືອງນີ້ແຫຼະເນາະ ການຈັດຕັ້ງນີ້ແຫຼະ. ຈຸໜ່ວຍເຮົາ ເຮົາຂຶ້ນກັບຈຸຫ້າ ຈຸນັ້ນເດ້ ໄປສະເໜີນຳຈຸຫັ້ນແຫຼະ ຈຸສະເໜີພໍ່ບ້ານພໍ່ຫຍັງ. ໂດຍ ເຂົາກໍມາເບິ່ງມາແຍງແບບນັ້ນແຫຼະ. ກໍຍັງຍາກ. ໂດຍ ບໍ່ຄືມອບໃຫ້ເຮືອນຫຼັງນີ້ຫຼັງນັ້ນໄດ້ແຄ້ນແນ່ອັນນັ້ນ. ເຈັບປັບເຂົາມາເບິ່ງປັບ ອັນນັ້ນຊ້ຳຊິເຂົາຊິມາເບິ່ງ ອັນນັ້ນຍັງໄປສະເໜີຜູ້ນີ້ຜູ້ນັ້ນ ພໍແຮງ ໃຜຊິມາເບິ່ງ. ອັນນີ້ໄດ້ສະບັດນີ້ເຮັດໄດ້ ອັນຕົ້ນປູກຕົ້ນຫຍັງເຈົ້ານີ້ ຂອງຕົ້ນໄມ້ບົງໄມ້ບິກເຈົ້ານີ້ ໄມ້ບິກກໍເປັນຂອງເຂົາແຫຼະ. ແຕ່ວ່າຕອນປູກນີ້ໃຜປູກ? ປູກກໍເຮົານີ້ ປູກນຳນີ້ແຫຼະ ເຮົາກໍອອກທຶນນຳນີ້ແຫຼະ ເຮົາ ພໍ່ໄດ້ເປັນຜູ້ຖາງແຖວນີ້ ກໍມັນຊິໄດ້ນີ້ໄດ້. ຄັນບໍ່ມີພໍ່ແລ້ວບໍ່ໄດ້ເດີ່ນອັນນີ້. ນີ້ ຫົກເນາະ ສວນມັນຕອກມັນຕົ້ນກໍບໍ່ໄດ້ ບໍ່ມີພໍ່. ກຳລັງແຮງແມ່ນພໍ່ຄົນຂະຫຍັນ. ໂດຍ ບັດນີ້ໄດ້ເປັນມູນເປັນມັງຂຶ້ນມາແລ້ວ ເປັນເງິນເປັນຄຳກໍ່ຂຶ້ນມາແລ້ວ ເຂົາພັດປະພັດຖິ້ມ. ບໍ່ໄດ້ເຫິງເດ້ນີ້ ມັນໃຫຍ່ ເຫິງຫຍັງນີ້ ບໍ່ໄດ້ພໍປີຊ່ຳນ້ອຍເນາະ ບໍ່ຮອດປີ. ໃຫຍ່ໄວນະຕົ້ນນີ້ນະ ຄາວດຽວໜຶ່ງໃຫຍ່ຂຶ້ນນະ ຕົ້ນໄມ້ບິກລາວງາມດີ. ແຕ່ວ່າປູກນຳກັນ ໃສ່ປຸຍ ໃສ່ປຸຍແຕ່ເທື່ອດຽວນະ. ຖາງນີ້ກໍບໍ່ແມ່ນງ່າຍ ເພາະວ່າຖາງນີ້ ໂອ້ຍ ເປັນເດືອນພຸ້ນ. ໂດຍ ບັດນີ້ຄັນວ່າຢູ່ກັບ ຢູ່ຊື່ໆນະ ບໍ່ໄດ້ດູແລແລ້ວບັດນີ້ເນາະ. ບໍ່ແລ້ວ ບໍ່ໄດ້ຖາງຫຍັງແລ້ວເນາະ. ບໍ່ແລ້ວ ເພາະວ່າມັນບໍ່ແມ່ນຂອງເຮົາແລ້ວເນາະ. ບໍ່ແລ້ວ ມີແຕ່ວ່າຫາຢູ່ຫາກິນໄປວັນໆນະຕອນນີ້ເນາະ. ຄັນເຂົາຄິດເຫັນອົກເຫັນໃຈເນາະ ສົມມຸດວ່າເຂົາຂາຍມັນໃຫຍ່ມານະ 6-7 ປີຕໍ່ໄປ ຄັນເຂົາຄິດເຫັນວ່າ ໂອ້ ຜູ້ນັ້ນລູກຜູ້ນັ້ນ ລາວກໍມາອອກແຮງງານນີ້ນັ້ນ ໃຫ້ແສນໜຶ່ງ 2 ແສນກໍ ເອົາ ເອົາແຫຼະ ກໍຖືກ ກໍແບບນັ້ນແຫຼະ ຄັນວ່າຄົນຄິດໄດ໋. ໂດຍ ຄັນຄືພໍ່ຄິດ ເຂົາຄິດໄດ໋ ອອກແຮງງານນຳກໍບໍ່ແມ່ນງ່າຍ ຖາງກໍຈັກເທົ່າໃດເທື່ອ ຖາງຫຍ້ານີ້. ໂດຍ ປູກກໍປູກນຳ ໄມ້ວິກນີ້ກໍລົງທຶນນຳ ເງິນກໍອອກນຳ. ລົງທຶນໄປເບິດເທົ່າໃດຕອນເຈົ້າ ຕົ້ນມັນນີ້? ໂອ້ຍ 3,000 ຢູ່ເບິ່ງ ຕົ້ນ 3,000 ຕົ້ນບໍ່? 3,000 ຕົ້ນເດ້ນີ້ ຈັກຕົ້ນເທົ່າໃດເນາະຕອນນັ້ນ ຄືວ່າຕົ້ນຫະ ບໍ່ແພງນະຕອນນັ້ນ. ຮອດບໍ່ຕົ້ນລະ 1,000 ກີບ ເຮົາຊື້? ຄືວ່າຕົ້ນ 500 ຕົ້ນ 500 ນະຕອນນັ້ນ 500 ກີບນີ້. ຕົ້ນ 500 ຫຼື 1,000 ນີ້ແຫຼະ. ປະມານຕົ້ນ 500 ຫຼື 1,000 ກີບເນາະ. ກະມີແຕ່ວ່າຢູ່ໄປຊື່ໆນະຕອນນີ້ເນາະ. ຢູ່ໄປຊື່ໆແຫຼະ ເບິ່ງຊື່ໆ ບໍ່ໄດ້ຖາງໄດ້ແຖງຫຍັງ. ແລ້ວຄິດວ່າຊິຢູ່ແບບຕະຫຼອດເລີຍບໍ່? ຢູ່ບ້ານນີ້ນະ ຫຼືວ່າແນວໃດ? ຄິດວ່າຊິມີທີ່ໄປບ່ອນໃໝ່ຢູ່ ບໍ່? ກະວ່າບໍ່ໄດ້. ຮະ? ກະຟັງເບິ່ງກ່ອນ ປະສົມປະສານກັບນ້ອງຊາຍພີ່ນ້ອງກ່ອນ ຄັນເຂົາຮັບຮູ້ ຍັງຮູ້ເບີຮູ້ຫຍັງ. ເອົ້າ ບໍ່ໄດ້ໂທຫາກັນແຕ່ເຫິງນະບໍ່? ໂທຫາແລ້ວ ອັນນັ້ນເສຍແລ້ວເບີຫັ້ນ. ທາງ ລືມແລ້ວ ທາງນ້ອງຊາຍກໍບໍ່ໄດ້ໂທມາຫາແຕ່ເຫິງນະບໍ່? ບໍ່ ມັນກໍບໍ່ຮູ້ ມັນກໍລືມ. ໂທກໍຊິໂທບໍ່ໄດ້ແລ້ວ ເບີຕົວນັ້ນມັນເສຍໄປນຳໂທລະສັບ. ເອົາເບີຕົວອັນເກົ່າຫັ້ນບໍ່? ເບີນັ້ນນະ. ບັດນີ້ເບີໃໝ່ເພິ່ນບໍ່ໄດ້ບັດນີ້. ເບີໃໝ່ເຈົ້າກໍມີຢູ່ຕອນນີ້? ມີແລ້ວ ເບີໃໝ່ແລ້ວ. ຖາມເບິ່ງທາງນັ້ນ ຖ້າວ່າເປັນຈັ່ງໃດ ຖ້າວ່ານັ້ນຊິໄດ້ໂຍກຍ້າຍໄປພຸ້ນເນາະ. ກໍບາງເທື່ອກໍໂຍກຍ້າຍ ບາງເທື່ອກໍຢູ່ນີ້ແຫຼະ ຢູ່ໄປແຖວນີ້. ໂດຍ ໂດຍ. ມີລູກມີເມຍກໍໄປສູ່ໄປຂໍໄປອັນນັ້ນກັນ ກໍໄປນຳເຂົາ ບາງເທື່ອກໍໄປເອົາເມຍບ້ານນັ້ນບ້ານ ມັນກໍຍ້າຍໜີເດ້. ບໍ່ຢູ່ເດ້. ໂດຍ. ເມຍ ສົມມຸດວ່າບ້ານໃກ້ຄຽງ ມີຜູ້ຖືກໃຈ ຜູ້ມັກຜູ້ຫຍັງ ໄປຢູ່ນຳເຂົາ ເນາະ. ຟັງເບິ່ງເນາະ ຈັກຊິມີອີກຫຼືບໍ່ ຟັງເບິ່ງສະຖານະການມັນກ່ອນ ເນາະ. ອັນນີ້ກໍຄືຢູ່ໄປເລື້ອຍໆເນາະ ຢູ່ໄປຊື່ໆ ອັນນີ້ ຢູ່ແບບບໍ່ມີຄວາມໝາຍນະຕອນນີ້ນະ. ສືບມື້ສືບວັນຊື່ໆ. ຢູ່ແບບບໍ່ມີຄວາມໝາຍນະ ແບບບໍ່ມີລູກມີເມຍແລ້ວກະ ແຕ່ວ່າອັນຢູ່ເທິງນີ້ລູກຜູ້ນີ້ ອັນຢູ່ນີ້ກໍນີ້ນະ ລູກເມຍເກົ່າໂຕນີ້. ເພິ່ນມາຫຼິ້ນນຳ ມາຫຼິ້ນ ແຕ່ລະມື້ມາຫຼິ້ນເບິ່ງໂທລະສັບ. ພໍໄດ້ເປັນໝູ່ແລ້ວກໍໄດ້ເນາະ. ຈັກປີນະລູກຜູ້ນີ້? ໂອ້ຍ 5-6 ປີ 5-6 ປີແລ້ວ 5-6 ປີແລ້ວ. ຜູ້ຍິງ ອັນນັ້ນກໍຜູ້ຍິງເນາະ ຜູ້ຍິງ ຜູ້ຍິງຄືກັນ. ຕົວນັ້ນຜູ້ຊາຍ ຜູ້ຊາຍບໍ່? ເອີ. ອໍ ໄດ້ 5 ເດືອນນີ້ແຫຼະ. ໂດຍ ເນາະ 5 ເດືອນ ເປັນຕາແພງໄດ້ ຕຸ້ຍອຸພຸກ ມັນກໍໄດ້ 5 ເດືອນ ເມຍມີຜົວໃໝ່ລະເນາະ. ໂອ້ຍ ກໍມັນມີກ່ອນແຫຼະ ຕາມເບິ່ງນະ. ຈັກວ່າຫຼິ້ນກັນເຖິງເນາະ ຈັກເນາະ. ບໍ່ ຕິດກັນມັນຊິຢູ່ບໍ່ ຜູ້ຊາຍແມ່ຍິງບໍ່? ຄັນບໍ່ມັກ ຄັນມັກກັນແລ້ວມັນຈັ່ງຕິດກັນ. ໂດຍ ມັນລັກໃຈລູກໃຈຜົວ. ຄົນແບບນີ້ ຄົນບໍ່ສັດບໍ່ຊື່ນະເຂົາ. ເສຍໃຈແຮງບໍ່ຕູ້? ໂອ້ ທຳອິດນີ້ ເປັນຈັ່ງໃດຄວາມຄິດຕອນນະ? ໂອ້ຍ ຄັນໄປຈົກກິນຕັບໄດ້ ຢາກຈົກກິນຮອດຕັບພຸ້ນນະ ມັນເວົ້ານະ ມັນເຮັດໃສ່ກັນພິລຶກໂພດ. ມື້ອັນຊິຢ່າ ຊິຮ້າງກັນ ຊິປະກັນນີ້ ຖຽງກັນຢູ່ບໍ່? ບໍ່ໄດ້ຖຽງແລ້ວ ບໍ່ຖຽງແລ້ວ. ບໍ່ໄດ້ຖຽງກັນເລີຍບໍ່? ປະ ບໍ່. ບໍ່ຖຽງໄດ້ພໍແລ້ວ ຖຽງມີປະໂຫຍດໄປຊັ້ນ. ອາຍບ້ານອາຍເມືອງຊື່ ໂດຍ ຂອງໃນນີ້. ມີແຕ່ວ່າທາງນັ້ນວ່າບໍ່ມັກວ່າຕິ? ເຈົ້າບໍ່ມັກ ເຈົ້າປະ ຂ້ອຍກໍປະ. ມັນຊິມີແຕ່ຜູ້ດຽວບໍ່ ຜູ້ຍິງໃນໂລກ? ໂດຍ ຄິດແນວນັ້ນກໍພໍນະ. ໂດຍ ຄິດຮອດ ໂດຍ ຄິດເຖິງກໍບໍ່ເກີນເດືອນໜຶ່ງດອກ ມັນກໍເຫີຍໄປດອກ. ເມຍຄົນນີ້ກໍປະ ຄົນນັ້ນກໍປະ ແລ້ວກໍໄດ້ເນາະ ແຕ່ວ່າມີລູກ. ຜູ້ນີ້ເຮົາຕິດຜູ້ນີ້ແຫຼະ ເຮົາຈັ່ງປະຜູ້ນີ້ ເຮົາຍັງຄິດຮອດມັນຢູ່. ຜູ້ນີ້ແຫຼະອັນນັ້ນນະ. ທີແລກ ໂຄສະນາ ທີແລກນີ້ ອ້າວ ຊິໄດ້ປະມັນຫຍັງ? ຜູ້ນີ້ບໍ່ເຮັດໃຫ້ເຈົ້າປະກັບຜູ້ນີ້? ອ້າວ ຕິດຜູ້ນີ້. ເຫັນກັນ ມັກກັນ ຫຍອກກັນ ມັນເວົ້າເລື້ອຍໆ ປະແມ່ເມຍເຈົ້າ ຂ້ອຍຊິເອົາ ປະແມ່ເມຍເຈົ້າ ຂ້ອຍຊິເອົາ ເຮັດແນວນັ້ນນະ. ບັດນີ້ໃຈກໍແຕກ ຄິດເນາະ ວ່າຜູ້ນີ້ມັນພັດນ້ອຍກວ່າ ໜຸ່ມກວ່າ. ອ້າວ ຕອນນັ້ນຈັກປີກໍ ສິບເທົ່າໃດ? 15 15 ເນາະ. ຕອນນັ້ນ ປະມັນເພິ່ນເອົາອີ່ຫຼີ. ແຕ່ງງານກັນ ກິນງົວໂຕໜຶ່ງ ໝູ ໄກ່. ອ້າວ ແລ້ວບັດນີ້ເລື່ອງອັນເງິນຄ່າສິນສອດເພິ່ນຄືນຢູ່ບໍ່ນີ້? ເຮົາປະ ເພິ່ນປະເຮົາແບບ ບໍ່ຄືນ ບໍ່ຊໍອີກ. ຫຶ? ຕົກລົງກັນ ໃຜປະໃຜກໍບໍ່ໄດ້ເສຍ. ບໍ່? ມັນເວົ້າກັນແນວນັ້ນນະ ເວົ້າແບບສະບາຍ ແລ້ວກໍຢ່າຊະ ເອົາສັງດຳ 20 ລ້ານຊື່. ທັງໝົດ 20 ລ້ານ ຢູ່ໃນຫັ້ນ ງົວຄວາຍກໍຢູ່ໃນຫັ້ນ ຄ່າດອກຄ່າດອງກໍຢູ່ໃນຫັ້ນ. ລວມເບິດເນາະ. ເອີ ລວມໝົດ ຢ່າມັນ. ລະຕອນນັ້ນເຈົ້າວ່າອັນຫຍັງ ຖ້າປະນີ້ ຂໍດິນໃນນີ້ເດ້ຕອນນັ້ນເນາະ. ຂໍແລ້ວເຂົາບໍ່ໃຫ້ ຂໍແລ້ວ. ບໍ່ໃຫ້ບໍ່? ບໍ່ ເຂົາບໍ່ໃຫ້ຫັ້ນແຫຼະ ຈັ່ງວ່າ ຈັ່ງວ່າ. ມັນເວົ້າຮອດເດືອນ 12 ມາແລ້ວ ເດີ ບໍ່ໃຫ້. ຄືເວົ້າງ່າຍ ຂໍບໍ່ໄດ້ຢູ່ ເພິ່ນບໍ່ໃຫ້ນະ. ຂໍ ບໍ່ ເຂົາວ່າຂໍພໍ່ລົມເຮືອນບໍ່ໄດ້ບໍ່ ເຮົາ ແນວນັ້ນກໍບໍ່ໄດ້. ບໍ່ໄດ້ ພໍ່ ເນາະ ພໍ່ເຖົ້າມັນເວົ້າບໍ່ໄດ້ ແນວນັ້ນກໍບໍ່ໄດ້. ເຂົາບໍ່ໄດ້ຄິດເຫັນຈັກດີ້ ຕອນເຂົາກິນຂອງເຮົາ. ເຂົ້ານ້ຳຊຳປາບໍ່ມີກິນແຕ່ກີ້ ເອົາເຮົາຕຳອິດນະ. ຊິມີໄປຈັ່ງຖ້ວຍບ່ວງກໍບໍ່ມີ ເຂົາບໍ່ໄດ້ຄິດເຫັນ. ບັດເຂົາມີຕີນມີມືແລ້ວ ບັດຍາມເຈົ້າຂະມັງມາແນວນີ້ ເຂົາບໍ່ຄິດເຫັນຈັກດີ້. ເຮົາຄິດວ່າ ໂອ້ ກໍຢ່າແມ່ງອັນນີ້ ຄິດແຕ່ວ່າແມ່ງອັນນີ້ແຫຼະພໍ. ແລ້ວບັດນີ້ອັນເງິນບຳລຸງບຳນານເຈົ້າຍັງໄດ້ກິນຢູ່ບໍ່ຄຸມື້ນີ້? ໄດ້ກິນ. ກໍຢູ່ນຳອັນນີ້ແຫຼະ ບໍ່ມີອັນນີ້ຕາຍແລ້ວ. ເວົ້າງ່າຍ ພໍອາໄສໂຕນີ້ນະເນາະ. ພໍອາໄສໂຕນີ້ຈຸນເຈືອ. ເຈັບເປັນເຂົ້ານ້ຳ. ຖ້າບໍ່ມີໂຕນີ້ແລ້ວເດ້ ບໍ່ມີໂຕນີ້ ໂອ້ຍ ຕາຍ ຊິໄປຫາເຮັດແນວໃດ? ເຖົ້າແກ່ບໍ່ມີເຫື່ອມີແຮງ ຊິໄປອອກແຮງງານນີ້ນັ້ນກໍຕາຍແລ້ວແຫຼະ. ບໍ່ໄດ້ແຫຼະ ຢູ່ແບບນີ້ ເນາະ. ຂະໜາດນ້ອຍໜຸ່ມຈຳເຮົາກໍຍັງຍາກໆເລີຍ. ຄັນຢູ່ນຳບ້ານນຳເຮືອນ ຢູ່ບ້ານເກົ່າ ບ້ານຫີນລາດ ຢູ່ພຸ້ນແຄ້ນແນ່. ນ້ອງນຸ່ງເບິ່ງລູກຫຼານ ອັນນີ້ໃສລູກຫຼານເຈົ້າ ມີແຕ່ຄົນໝູ່ໝົດ. ຜູ້ດຽວແກມໝູ່. ເວົ້າງ່າຍ ບໍ່ມີໃຜເລີຍຕອນນີ້ເນາະ. ເອົ້າ ຜູ້ດຽວແກມໝູ່ເດ້. ອາໄສຢູ່ໄປຊື່ນະຕອນນີ້ນະ. ຢູ່ນຳໝູ່ຊື່ໆ ເຄີຍຢູ່ມາແຫຼະ. ໄດ້ຢູ່ມາແລ້ວ. ໂດຍ ຢູ່ຜູ້ດຽວຕອນນີ້ພີ່ນ້ອງເອີຍ. ຜູ້ດຽວ ຜູ້ດຽວ. ເມຍປະ ປະປຸບເອົາໃໝ່ປັບເລີຍເນາະ. ໂອ້ ໂອ້ ຍາກ ເອົາເງິນໃສມາເອົາໄວ້ ຢາກໄດ້ຢູ່. ບໍ່ມີຜູ້ເບິ່ງຜູ້ແຍງ ຄັນມີຜູ້ມັກຜູ້ນັ້ນ. ຖ້າວ່າ ເອົ້າ ຄຳວ່າ ຄຳມີບັດນີ້ ເຖົ້າກໍເອົາບໍ່ບັດນີ້ນະ? ເຖົ້າຫຼາຍກໍບໍ່ເອົາແລ້ວ. ເອົາຊ່ຳໃດ? ມັນດູແລກັນບໍ່ໄດ້. ເອົາປະມານຊ່ຳໃດ? ຄິດວ່າຖ້າວ່າມີບັດ ເອົາ ຫ້ວຍ ປະມານ ເບິ່ງ ຂັ້ນຕ່ຳ ເອົາຂັ້ນຕ່ຳ. ຂັ້ນຕ່ຳນີ້ ຫ້ວຍ ຕ່ຳນີ້ບໍ່ຕິ ເວົ້າຂັ້ນສູງຊະ ບ່ອນມັນສຸດ. ມຸງ 34 ປີລົງມາ. ໄດ້ບັດນີ້ເນາະ. ເອີ ເອົາ ປະມານ 34 ຈົນຮອດ 15 ພີ້. 12 13 ກໍຢ່າແຮງດີ. ແນວເຂົາມັກ. ເອີ ຄຳເຂົາມັກນີ້ເນາະ. ເອີ ເອີ ອັນນີ້ຄືສົມມຸດຊື່ໆໄດ໋. ສົມມຸດຊື່ ໆ. ສົມມຸດຊື່ໆ. ເອົາ ເຖົ້າກັບເຖົ້າ ເອົາ ເຈົ້າກໍເຖົ້າ ຂ້ອຍກໍເຖົ້າ ໃຜເບິ່ງໃຜບາດນີ້. ເຮົາເຖົ້າກໍຍັງວ່າເມຍໜຸ່ມເມຍເບິ່ງແຄ້ນແນ່. ໂດຍ ຄິດແນວນັ້ນໄດ້ພໍໄດ້. ອັນນີ້ຄືສົມມຸດຊື່ໆເນາະ. ສົມມຸດ ບໍ່ໄດ້ອັນນັ້ນດອກເນາະ. ຕ່ຕອນນີ້ກໍຢູ່ເໝາະແມະໄປແລ້ວລາວກໍໄດ້. ສົມມຸດຊື່ໆ ແລ້ວອັນວ່າຄວາມຈິງແລ້ວແຕ່ມັນຊິເປັນໄປນະ. ເຖົ້າຫຼືໜຸ່ມແລ້ວແຕ່ມັນຊິເປັນໄປ. ຫັ້ນແຫຼະ. ເບິ່ງຕົວຈິງ. ເຖົ້າໄດ້ນ້ອຍ ມັນກໍຂຶ້ນຢູ່ກັບອັນນ່າ ຄົນມັກຮັກລາວຫັ້ນແຫຼະ. ຄວາມມັກຄວາມຮັກຫັ້ນແຫຼະ. ຂຶ້ນຢູ່ກັບຄຳປາກຄຳເວົ້າລາວຫັ້ນແຫຼະເນາະ. ຄຳປາກຄຳເວົ້າລາວມີສະເໜ່ກໍເຂົາກໍຕິດໃຈເນາະ. ຄຳປາກຄຳເວົ້າລາວບໍ່ມີສະເໜ່ກໍບໍ່ມີຄົນເອົາໄດ໋. ເມຍພໍ່ສາມຄົນແລ້ວນີ້ ສາມຜູ້ນີ້ ຜູ້ນີ້ຜູ້ທີສາມແລ້ວນີ້ ມີແຕ່ 15 ປີມັນນະເອົານະ. ເອົາກໍເອົາແບບບໍ່ໄດ້ບັງຄັບ ແບບວ່າ ບໍ່ໄດ້ບັງຄັບ. ມີແຕ່ວ່າເຂົາມັກເອງເນາະ. ມີແຕ່ວ່າມັກເອງນະ ອາຍຸນ້ອຍກໍໄດ້ ບໍ່ໄດ້ວ່າບັງຄັບອີ່ຫຍັງດອກ ລາວກໍໄດ້. ແລ້ວອັນຜົວໃໝ່ຂອງເມຍເຈົ້ານີ້ອາຍຸຈັກປີ? ໃສ? ຜົວເພິ່ນເອົາ ຈັກ ສ່ຳບໍ່? ກໍຊິລຸ້ນໂຕແຫຼະ ຄົນນ້ອຍໆ ເຕ້ຍໆ ດຳໆ ນະ. ນ້ອຍໆ ສ່ຳມັນຫັ້ນແຫຼະ ລື່ນມາຊິໝື່ນໜ້ອຍໜຶ່ງ ອາຍຸນີ້ຊິແກ່ແລ້ວ. ແກ່ເຕັມເນາະ. ລູກຫ້າບໍ່ເຈົ້າວ່ານະ? ລູກຫ້າຄົນ. ໂອ້ ຫຼາຍເຕີບແລ້ວລູກຫ້ານະ. ອາຍຸຄົນຢູ່ ຂ້ອຍອ່ານລະດັບ 30 ປາຍຂຶ້ນໄປແຫຼະ. ເປັນພໍ່ ບໍ່ກໍ 20 ປາຍຂຶ້ນໄປ 30 ປາຍ 20 ແກ່ໆ ຂຶ້ນໄປ. ມານັ່ງຈົ່ມຢູ່ພີ່ນ້ອງເອີຍເນາະ. ບໍ່ທັນໄດ້ຖາມຊ້ຳ ນັ່ງຈົ່ມຢູ່ ເມຍປະແລ້ວ ເມຍປະແລ້ວເນາະ. ບໍ່ໄດ້ແນ່ລູກເອີຍ ຫຼານເອີຍ. ເນາະ ກໍໄດ້ຍິນຂ່າວໆ ຫັ້ນແຫຼະ. ບອກກ່ອນເລີຍເຮີ້ຍ. ແນວໃດກໍຊິໄດ້ບອກແຫຼະ. ມີແຕ່ຫາປູຫາປາຜັກຫຍ້າກິນຜູ້ດຽວບັດນີ້ເນາະ. ຫາປູຫາປາ ຕຶກເບັດຕຶກກ້າງໄປຊັ້ນແຫຼະ. ຫາຍິງໜູຍິງຫຍັງກໍໄປຢູ່ບໍ່ດຽວນີ້? ບໍ່ໄດ້ໄປແລ້ວ. ບໍ່ໄດ້ໄປ. ໄປຫາຍິງນີ້ຢາກຢຸດແລ້ວ ມັນບໍ່ມີແນວຄິດຢາກໄປຈັກແນວໃດ. ຫາກິນກໍຫາແຖວໃກ້ໆ ນີ້. ແຖວຫ້ອງແຖວຫຍັງແຖວນີ້ແຫຼະ ຜັກກັນຈອກກັນຈອງ ພໍໄດ້ກິນ. ແຖວຫ້ອງໂຕນັ້ນນາໂຕນັ້ນ. ບໍ່ໄດ້ເຂົ້າປ່າເຂົ້າດົງຄືແຕ່ກີ້ແຫຼະ. ບໍ່ໄປໄກນະດຽວນີ້ເນາະ. ບໍ່ໄປໄກ ມັນບໍ່ມີແນວຄິດຢາກໄປ. ແຕ່ເກົ່າ ຢູ່ຜູ້ດຽວມັນກິນຫຍັງກໍກິນນະ. ຄືນີ້ລູກຫຼານເອົາໝີ່ໃຫ້ ໝີ່ຖົງໜຶ່ງກໍແລ້ວແຫຼະ ເຂົ້າຄາບໜຶ່ງ. ປະຢັດກິນ. ຄຳຄືອັນນັ້ນມັນເປັນຫ່ວງທັງລູກທັງເມຍທັງພໍ່ເຖົ້າ ເປັນຫ່ວງແຫຼະ ຄອບຄົວເພິ່ນແຫຼະເຮີ້ຍ. ຫາບາງເທື່ອຍິງນົກຍິງຮອກໄດ້ກໍ ແບ່ງທັງນັ້ນອີກເນາະ. ໃຫ້ເຂົາພຸ້ນແຫຼະ ໄປໃຫ້ພຸ້ນໂລດແຫຼະ. ໃຫ້ໝົດເລີຍເນາະ. ບໍ່ໄດ້ແບ່ງເລີຍ. ເອົາງ່າຍໃຫ້ທັງນັ້ນ. ເອົາກິນຢູ່ພຸ້ນແລ້ວກໍແລ້ວ. ກິນໄດ້ກໍມາເນາະ. ນົກປລິວໂຕໜຶ່ງສອງໂຕ ໄປໃຫ້ມັນປົນກິນເດີ. ກິນໂລດສຸເຈົ້າວ່າ. ໂດຍ. ໄປຫາແນວກິນດອກ ຂີ້ໂກະຂີ້ກຽມໂຕໜຶ່ງກໍແລ້ວ. ປະກັນແລ້ວ ປະແບບບໍ່ໄດ້ເສຍຫຍັງເນາະ ບໍ່ໄດ້ໄດ້ຫຍັງ. ເຮົາວ່າກັນແນວນັ້ນແຫຼະ ແບບງ່າຍໆ ແລ້ວບໍ່ເສຍພາສາຫຍັງຍາກ. ດິນດອນນີ້ກໍຂໍເພິ່ນກໍບໍ່ໃຫ້ເນາະ. ບໍ່ໃຫ້. ໂອ້ ຄົ້ນຄວ້າບ່ອນໃໝ່. ຈັກຊິໄດ້ບ່ອນໃດເນາະບາດ. ຂໍຢູ່ນຳເພິ່ນນີ້ແຫຼະ ຊິໄດ້ເລື່ອງໄດ້ນີ້ບໍ່ໄດ້ດອກ ໄດ້ຢູ່ຊື່ໆ ແຫຼະ. ຢູ່ຊື່ ຊ່ຳຕາຍ. ຢູ່ຊ່ຳຕາຍຄືລາວວ່າແຫຼະເນາະ. ຢູ່ຊ່ຳຕາຍນະ. ຖ້າວ່າບໍ່ມີ ສ້າງຄອບຄົວໃໝ່ເນາະ ເຂົາວ່າສ້າງຄອບຄົວໃໝ່ ວ່າໄດ້ໄປຢູ່ບ້ານອື່ນຊີ້ເນາະ. ບໍ່ຢູ່ບ້ານອື່ນໄປ. ຊິໄດ້ຢູ່ຢູ່ເນາະ ໃຫ້ລູກໃຫ້ເມຍຜູ້ນັ້ນເບິ່ງ ນັ້ນແຫຼະ. ແຕ່ກໍຍັງບໍ່ຮູ້ດອກເນາະ ແຕ່ຕອນນີ້ກໍຢູ່ງອມແງມໄປເນາະ. ມີແຕ່ລູກຜູ້ນີ້ແຫຼະມາຫຼິ້ນນຳ. ລູກຜູ້ນີ້ກໍຊື່ລອຍ ສາວລອຍ. ຊື່ສາວລອຍ ນາງລອຍ. ນາງລອຍ. ໂດຍ. ຜູ້ດຽວ ໄດ້ລູກຜູ້ດຽວເດ້ ຜູ້ນີ້ກໍໄດ້ຜູ້ຍິງຄັບ. ໂດຍ. ປາຍ້ອນອີຫ່ານີ້ແຫຼະ ມາຜ່ານນີ້ ມັນພະນົມພະນ້ອຍແໜ້ນກວ່າ ເຈົ້າໃຊ່ແລ້ວເຈົ້າກໍໄດ້ ຈະຫົວນະ. ປາຍ້ອນອີຫ່ານີ້ແລ້ວວະ. ມາແລ້ວເພິ່ນເປັນໄປແນວນີ້. ແລ້ວມັນປະກັນບັດນີ້ຕິ ຖິ້ມກັນເຄິ່ງທາງແລ້ວ ຫັກເຄິ່ງທາງເລີຍ. ເຮັດຈັ່ງໃດຊັ້ນເນາະ ເຂົາຍັງນ້ອຍຍັງໜຸ່ມເດ້. ໂອ້ຍ ນ້ອຍໜຸ່ມກໍຜູ້ອື່ນກໍບໍ່ອຶດ ເຂົາກໍບໍ່ເຮັດແນວນີ້. ເຖົ້າລຸ້ນເຮົາ ພີ່ຂຶ້ນໄປເຖົ້າກວ່າເຮົາກໍມີ ເອົາອາຍຸ 15 16 ປີ ເຂົາຍັງໝັ້ນຍັງແກ່ນນຳກັນ. ມີລູກນຳເຕົ້ານຳກັນ ອຶດ. ໂດຍ. ຫຼາຍຄົນ. ເນາະ. ອັນນີ້ມັນເປັນນຳຄົນ ຄົນແນວຄິດບໍ່ດີ. ວ່າແລ້ວ ກໍຢາກປະຕັ້ງແຕ່ຢູ່ໃນທ້ອງພຸ້ນແມ່ນບໍ່? ຕັ້ງແຕ່ລູກຢູ່ໃນທ້ອງພຸ້ນເນາະ. ລູກຢູ່ໃນທ້ອງຍັງຈະປະ. ແລ້ວບັດນີ້ລູກໄດ້ 4-5 ເດືອນກໍໄດ້ປະເນາະ. ປະປຸບ ເວົ້າກັນປັບ ແລ້ວກໍແມ່ນ ໄປປັບ ໄປປັບເລີຍນະລາວວ່າ ເສຍໃຈໂຕນີ້ເດ້ລາວວ່າເນາະ. ມັນຮັກລ້ຳກັນແຮງໂພດອັນນີ້. ຜ່ານໂຕນີ້ກໍໄຄຢູ່ຕິ ຜ່ານອັນວ່າອັນດົນໆແດ່ເນາະ. ຜ່ານແບບວ່າເຫິງແດ່ ນີ້ເວົ້າກັນຕອນເຊົ້າ ຕອນແລງມາປັບເລີຍລາວວ່າເນາະ. ເວົ້າກັນຕອນແລງນະ ຕອນກາງຄືນມາຮັບເອົາໄປເລີຍ. ໄປແບບຕອນເຫັນໆເລີຍ. ພໍ່ແມ່ກໍບໍ່ຮູ້. ປະລູກໄຫ້ແອກໆ ລູກນອນຢູ່ນອກເດ້ ພໍ່ແມ່ນອນໃນສວນນັ້ນ. ມັນນອນກາງນອກ ຖິ້ມລູກເລີຍ. ລູກໄຫ້ແອກໆ ມັນບໍ່ເບິ່ງບໍ່ເຫັນແລ້ວ ແມ່ມັນໄປນຳຜູ້ບ່າວແລ້ວ. ລູກເຈົ້ານີ້ຍັງກິນນົມແມ່ຢູ່ຕິ? ກິນນົມມັນນັ້ນນະ ບໍ່ໄດ້ກິນນົມແມ່ເດ້ ກິນນົມພໍ່ນີ້ແຫຼະ. ຊື້ ນົມຕະຫຼາດ. ບັດນີ້ເຈົ້າ ເທົ່າກັບເຈົ້າຕ້ອງສົ່ງນົມສົ່ງຫຍັງ ພຸ້ນແຫຼະ ເຂົາພຸ້ນແຫຼະ ຜົວໃໝ່ມັນພຸ້ນແຫຼະຮັບຜິດຊອບ ບໍ່ໄດ້ສົ່ງເດ້. ຊິບ້າບໍ່? ຊີ້ນບໍ່ໄດ້ກິນ ໜັງບໍ່ໄດ້ແຫ້ນ ກະດູກຊິມາແຂນຄໍບໍ່ໄດ້. ເສຍເງິນເສຍຄຳນີ້. ເວົ້າກັນແລ້ວແຫຼະເນາະ. ເວົ້າແລ້ວແຫຼະ. ເວົ້າງ່າຍ ຕັດເບິດນະບັດນີ້ເນາະ. ຕັດແລ້ວ. ແລ້ວແຕ່ຂ້ອຍດອກ ຂ້ອຍຍັງອີ່ດູລູກບໍ່ນີ້ນະ. ຊື້ນົມຖົງໜຶ່ງບໍ່ ສອງຖົງກໍແລ້ວແຕ່ຂ້ອຍ ໄປຕ້ອນເນາະ. ແຕ່ຂ້ອຍຍັງຄິດຢູ່ ຂ້ອຍຄິດດຽວນີ້ ຂ້ອຍບໍ່ຢາກເອົາຫຍັງໃຫ້ແລ້ວນະ. ເຂົາມີປັນຍາ ເຂົາຈັ່ງເອົາ. ຄວາມເສຍໃຈລາວ ພີ່ນ້ອງເນາະ. ບໍ່ຢາກອີ່ຫຍັງ ຄືວ່າແຫຼະ ເພາະວ່າ ເຂົາມາຂໍກິນນີ້ ຫຼາຍຄົນບອກ ໂອ້ ໄປກິນໝູນະແມ່ເຮີ້ຍ ຜູ້ສາວເກົ່ານະ ເຂົາມາຂໍຜູ້ສາວເກົ່າ ໂອ້ ເຂົາບອກ ຂ້ອຍເຫັນໜ້າມັນ ຂ້ອຍກືນບໍ່ລົງແລ້ວ ຊິໄປໄປສັງ ມັນຜີບ້າ. ນີ້ວັນສຸກນີ້ອີກນີ້ ກິນແຈ້ງບ້ານແຈ້ງເມືອງນະ ເອົາມາຢູ່ເຮືອນ. ເອົາງ່າຍ ກິນລວມເບິດເລີຍບ້ານ. ບ້ານ ແຈ້ງໝົດບ້ານ. ກໍຊິໃຫຍ່ເຕີບ ຊິໃຫຍ່ກວ່າຄໍແລ້ວ ຄໍກັບໝູນ້ອຍໂຕໜຶ່ງຊ່ຳແຂ້ງໜຶ່ງເຂົາ. ໝູ 300,000 ນະ. ແຕ່ນີ້ນີ້ແມ່ນເອົາເມຍມາຢູ່ເຮືອນພຸ້ນເນາະ. ທີ່ບ້ານພຸ້ນ. ຊິເອົາ ແຕ່ເມຍເມືອເຮືອນ ແຕ່ລູກນີ້ບໍ່ຮູ້ວ່າເອົາເມືອພຸ້ນ ຫຼືວ່າຢູ່ພີ້ເນາະ. ລູກ ເພິ່ນຍິນແມ່ເຖົ້າບໍ່ໃຫ້ເອົາເມືອເດ້. ລາວບໍ່ໃຫ້ເອົາເມືອ. ເຮົາກໍເວົ້າຢູ່ ເຮົາວ່າຈະບໍ່ໃຫ້ເຂົາເອົາເມືອເດ້ລູກ. ເຈົ້ານີ້ກໍບໍ່ໄດ້ໃຫ້ເອົາເມືອຄືກັນ? ບໍ່ ບໍ່ໃຫ້ແມ່ເຖົ້າ. ບໍ່ໃຫ້ເຂົາເອົາເມືອດອກ ໃຫ້ມັນເມືອແຕ່ແມ່ມັນ. ໂດຍ. ເມືອຈັກເຂົາຊິເຮັດແນວໃດ ລູກເຂົາກໍສີ່ຫ້າຄົນ ເນາະ ເມືອ ອ້າວ ຊຸນລະມຸນຢູ່ພຸ້ນອີກຕິ. ອ້າວ ເປັນຫ້າເປັນຫົກແລ້ວ ໃຫຍ່ຊ່ຳໃດ ລູກສີ່ຫ້າຄົນນະ ບໍ່ແມ່ນ ໂອ້ ຫົວລຽນຫົວບໍ່? ຫຼາຍເຕີບແລ້ວ ກໍມາສີ່ຫ້າຄົນເນາະ ບໍ່ທຳມະດາແລ້ວ. ຫາກແຕ່ວ່າຜູ້ທີ່ວ່າອັນເອົາໃໝ່ນີ້ກໍຄືຊິແກ່ກວ່າເຮົາຢູ່ດອກ. ຖ້າວ່າລູກສີ່ຫ້າຄົນເນາະ ແກ່ແທ້. ຄົນໜ້ອຍ. ເພາະວ່າຄົນຢູ່ພີ້ສ່ວນຫຼາຍເພິ່ນເອົາເມຍໄດ້ລູກຫຼາຍເນາະ ກໍຊິແກ່ກວ່າເຮົາຢູ່ດອກ ຟັງຕາມຟັງເວົ້ານີ້. ເອົາ ຈັ່ງໃດກໍສູ້ໆເນາະ. ຫາກິນໄປວັນໆແຫຼະ. ຖ້າວ່າຍາດພີ່ນ້ອງທາງນັ້ນຕິດຕໍ່ມາກໍຈັ່ງວ່າກັນເນາະ. ໂອ້ ດຽວໄປບາງເທື່ອເຂົາເຫັນອັນນີ້ ບາງເທື່ອມັນໂທມາກໍມີ. ເນາະ. ເອົາ ວ່າແລ້ວ ບໍ່ໄດ້ບອກເບີ. ຖ້າລາວເບິ່ງເນາະ. ຊຸດນັ້ນກໍເປັນເທົ່າໃດປີ ເປັນແຕ່ 73 ຈົນ 2025 ຫາກະພໍ້ຕິ ຫາກະພໍ້ນຳອັນນີ້ ແລ້ວມັນຈັ່ງໂທມາ ເຂົາຄ່ອຍເວົ້າໝົດໄດ້ເບີຂ້ອຍນີ້ ຊື່ນ້ອງຜູ້ນັ້ນ ອ້າຍຜູ້ນັ້ນ ພໍ່ແມ່ຫຍັງແນວນີ້ແນວນັ້ນ. ໂອ້ ມັນຖືກເບິດ ໂອ້ ແມ່ນອ້າຍເຮົາແຫຼະ ອ້າຍເຮົາແຫຼະ ບັກຄຳດີຈັ່ງດຽວ. ນັບແຕ່ເລີ່ມຕົ້ນອອກເຮັດການປະຕິວັດ ເລົ່າມາ ໂອ້ ແມ່ນແຫຼະ ແມ່ນແຫຼະ ໂອ້ ຍັງບໍ່ທັນຕາຍເນາະ ຈົນມັນມາຮອດເຮືອນພີ້. ຕັ້ງແຕ່ດົນໆນັ້ນກະເນາະ 10 ປາຍລ້ານເງິນເອົາມາ ອຸດລູດເລີຍມາ ຂາຍຢາງພາລາເດ້ ມັນເຮັດຢາງພາລາ. ຮະ ເມືອເຮັດຢາງພາລາພຸ້ນເດ້ເຈົ້າ. ໂອ້ຍ ບໍ່ໄຫວດອກ ຢູ່ພຸ້ນເຂົາບໍ່ໄດ້ເຮັດໄຮ່ແລ້ວ ເຂົາເຮັດນາ. ເນາະ ໄປຊັ້ນ ດຽວເຮົາກໍຊິໄປຫາເອົາໝີ່ມາໃຫ້ອີກເດີ. ເຈົ້າ ເຈົ້າ ພໍໄດ້ຕົ້ມກິນ ແລ້ວແຕ່ລູກຫຼານ. ໂດຍ ໂດຍ ຊິໃຫ້ຊິນັ້ນແຫຼະ. ຊິສູ້ຫັ້ນແຫຼະ ດຽວຈັ່ງໃດມື້ໜ້າມື້ໃດມາຢ້ຽມໃໝ່. ຫົວຈິງໄຄລາວກໍ ໂອ້ ກໍໃຫຍ່ ເອົາໄດ້ ເອົາໄດ້ ຫາມື້ຢາກ ໂດຍ ເອົາເດີ ໂດຍ ຄັນມີຫຍັງກິນນອນຢູ່ບ້ານພັກບ້ານຫຍັງ ເອົາໄປໂລດ ຢາກໄດ້ສ່ຳໃດເອົາໂລດ. ປູກໄວ້ກໍບໍ່ໄດ້ຂາຍ ບໍ່ໄດ້ຫຍັງເນາະ. ຊິຂາຍໄປຫຍັງ ບໍ່ຂາຍ ຫຼາຍຊ້ຳ ຜູ້ ອັນນັ້ນຄົນແມ່ເຖົ້າຫ້າງກໍບໍ່ແມ່ນງ່າຍ ລາວຂາຍລາວ. ຂາຍບໍ່? ຂ້ອຍບໍ່ຂາຍ ລາວຂາຍ. ປູກອັນນີ້ ຂາຍມັນກໍບໍ່ຢາກຂາດນະ ລົງຕະຫຼາດບໍ່ຂາດ ບາງເທື່ອເອົາມາຄືນ. ໜໍ່ໄມ້ຂາດດີ ໜໍ່ໄມ້ ຄົນຫຼາຍຄົນມັກ. ແມ່ນເນາະ ໄປ ດຽວໄປເອົາໝີ່ມາໃຫ້ລາວກ່ອນ. ມີອົບມີໄກ່ເອົາໄປໂລດ. ໂດຍ ໂດຍ ເນາະ. ເອົາໝີ່ມາໃຫ້ລາວກ່ອນ ໃສ່ ເບິ່ງເທິງລາວກ່ອນ. ເບິ່ງ ໂອ້ ບັນໄດກະ ໂອ້ຍ ກໍໜ້ອຍດີ ແນວນັ້ນແຫຼະ. ບໍ່ຫຼຸດບໍ່ນີ້? ບໍ່ຫຼຸດດອກ. ອຶບ ອຶບ ໂອ້ ໃຫ້ຂອງຢູ່ຂອງກິນນັ້ນ. ນີ້ ຫາມື້ນີ້ ນີ້. ໂອ້ ນີ້ບໍ່? ນີ້ ບໍ່ເນົ່າໝົດແລ້ວບໍ່? ບໍ່ເນົ່າດອກ ກີ້ນີ້ເອົາມານີ້. ສະເອົາບໍ່ນີ້ນະ? ມັນນ້ຳຂອນແຫຼະ. ເຫັນຍຸກໆຍິກໆ ງົມມາເລີຍນີ້. ພາກັນຈອງມານຳນີ້. ກິນໄປແບບນີ້ແຫຼະ ຫາກໍໄດ້ກິນມື້ນີ້ໄດ໋ນີ້ໄດ໋. ປານະ. ແຕ່ລະມື້ກິນນຳຜັກໄດ໋ ຜັກອັນມັນຕົ້ນນີ້ໄດ໋. ນະ ເອົາ ມີຕູ້. ເຈົ້າໆ ໂອ້ຍ ຂອບອົກຂອບໃຈຫຼາຍໆ. ອ້າວ ກິນອັນນີ້ແຫຼະ ອັນນີ້ກຸ້ມດົນເຕີບແລ້ວ. ໂດຍ ຕົ້ມໃສ່ຜັກກັນຈອງແຊບເລີຍນີ້. ໂອ້ຍ ບໍ່ໃສ່ດອກ ຂົມເດ້ຜັກກັນຈອງ. ຂົມບໍ່? ໃສ່ຜັກບົ້ງ. ຜັກບົ້ງນີ້ແຊບເນາະ. ນີ້ແຫຼະ ເຮືອນກໍເບິ່ງ ມັນບໍ່ມີຫຍັງເດ້ ມີແຕ່ ອັນນີ້ບໍ່ແມ່ນຫຍັງເດ້ ກັນນ້ຳຮົ່ວເດ້ເນາະ. ຝົນຕົກນີ້ ຍັງຮົ່ວຢູ່ນີ້. ຕົກນີ້ ຕົກນີ້. ຄັນມັນມີລົມນະ ບໍ່ຢາກນອນ ບໍ່ຢາກໄດ້ ຄັນບໍ່ມີລົມແຄນແດ່. ລົມຕິງເນາະ. ບໍ່ໄດ້ມີຫຍັງເຄື່ອງເດ້ ເຂົ້າກໍບໍ່ທັນໜຶ້ງເອົາມື້. ຍັງບໍ່ໜຶ້ງເຂົ້າ. ມາແຕ່ວານນີ້ບໍ່ໄດ້ທັນມີເຂົ້າກິນເດ້ ເອົາໝົດແຕ່ໄປຫຍັງວະ. ເອົາເນາະ ຢູ່ດີມີແຮງເດີຕູ້ເດີ. ສາທຸ. ໂດຍ ໄປ ເຮົາກັນມື້ໜ້າມື້ໃນມາຢ້ຽມຢາມໃໝ່ເນາະ. ເຈັບຢ່າໄດ້ ໄຂ້ຢ່າມີຄືກັນເດີ. ໂດຍ ນີ້ລູກສາວລາວ ລູກສາວເດ້. ໃຫຍ່ແລ້ວພີ່ນ້ອງເອີຍ. ມີແຕ່ມາເບິ່ງນຳ ນອນຫຼິ້ນ ໂທລະສັບ ຫຼິ້ນຂອງພໍ່. ເນາະ. ນີ້ແຫຼະເຮືອນຊານນີ້. ໂດຍ ເອົາ ເຮັດກິນປານະ ດຽວມັນຊິເນົ່າ. ອັນນີ້ແຫຼະ ຊິໝົກອັນນີ້ແຫຼະ. ໂດຍ ໝົກ ໝົກອັນນີ້ແລ້ວກໍລວກໝີ່ເນາະ ຈັກຖົງໜຶ່ງ ອີ່ມແລ້ວ. ໂດຍ ຄາບນີ້ ນີ້ມີຫຍັງໃສ່ກະສອບມີຫຍັງນີ້ນະ? ໝາກບົກ ຢາກບໍ່ ເອົາໄປກິນແມ. ເດ້ ເອົາໄວ້ຜ່າກິນນີ້ບໍ່? ຜ່າກິນແລ້ວ ຂົ້ວກິນມັນກໍໄດ້ ກິນກັບເຂົ້າກໍໄດ້. ແມ່ນ ໆ ນີ້ເດ້ ກົກມັນກໍໄດ້ ເກັບຢູ່ນີ້ແຫຼະ. ເກັບໄວ້. ໂດຍ ເອົາໄວ້ເທື່ອໜ້າກ່ອນ ຊິຖືພ້າມາຜ່າຄັກ. ມັນຂະໜາດໃດ. ລ້ຽງໄກ່ນຳບໍ່? ໂອ້ຍ ຄອກໄກ່ເກົ່າຕັ້ງແຕ່ບໍ່ທັນປະເມຍພຸ້ນ. ບັດນີ້ໄກ່ເດ້ ໄກ່ຕາຍແລ້ວ. ຍັງໄກ່ສີ່ໂຕເທົ່າກຳປັ້ນນີ້ ເຂົາປະໃຫ້ ເຂົາເອົາເມືອພຸ້ນໝົດ. ລ້ຽງຕໍ່. ແລ້ວນ້ຳໃນເດ້ ເຈົ້າໄປຕັກຢູ່ໃສ? ນ້ຳນີ້ກໍພຸ້ນແຫຼະ ເພາະນີ້ທາງລົງນີ້ນ້ຳສ້າງຢູ່ ເພາະຂຸດນ້ຳສ້າງຢູ່ຫ້ອງ. ກິນນີ້ເຫລອ? ບໍ່ໄດ້ກິນນະ ອັນນີ້ກິນບໍ່ໄດ້ ມັນຂຸ່ນແບບນີ້. ມີແຕ່ໄປເອົາພຸ້ນບໍ່? ມີແຕ່ລ້າງຖ້ວຍລ້າງບ່ວງ ເອົາໄປເອົາພຸ້ນກິນ ນ້ຳກິນ. ບ່ອນອັນເກົ່າ ບ່ອນນັ້ນບໍ່? ນ້ຳພຸ້ນ ແລ້ວກໍນ້ຳພຸ້ນ ມີທໍ່ອີກຢູ່ພີ້ກໍໄດ້. ໄກ່ ວານນີ້ກໍໄປໂຍເອົາ ເນາະ. ອັນນີ້ນ້ຳໃຊ້ນ້ຳມາເຂົ້າເນາະ. ເບິ່ງໄດ້ ເຮືອນນີ້ຕົກໄດ້ ເນາະ. ນ້ອຍ ນ້ອຍອີ່ຫຼີອັນນີ້. ຄົນໜັກຊະອີກ. ໂອ້ ໂດຍ ໂດຍ ໄປໆ ຊະພີ່ນ້ອງເນາະ ຈັ່ງໃດກໍລ່ຳລາເດີ ພົບເຈີກັນໃໝ່. ຂອບຄຸນ ຂອບຄຸນແມ່ພີ່ນ້ອງ FC ທີ່ເຂົ້າຕິດຕາມຮັບຊົມເນາະ. ໄປເດີພີ່ນ້ອງເນາະ ມາຢ້ຽມມາຢາມຕາມຂ່າວໆເນາະ ປະກັບເມຍ ເມຍປະ ພີ່ນ້ອງເອີຍ. ໄປແລ້ວ ສະບາຍດີ.